ໄດ້ລັອກ ແຕ່ປະຕູເຮືອນ ບໍ່ໄດ້ລັອກ ບໍ່ເຫຼືອເນາະ. ວ່າສີຢູ່ໃສ? ສີຢູ່ໃນເດ້. ສີຢູ່ໃນບໍ່? ທາສີໃສນະ? ເດ້ນີ້ສີຢູ່ແມ່ນນະ ທາງສີນີ້ ມາ ບໍ່ມາ ໄປໂຮງໝໍ ໂຮງໝໍ. ແມ່ນນ້ອງໆເພິ່ນວ່າເພິ່ນໄປໂຮງໝໍ. ອໍ ເພິ່ນບໍ່ສະບາຍອີກແຫຼະ. ບໍ່ສະບາຍ ຈັກໄປນຳຜູ້ໃດບໍ່ຮູ້. ກໍຫາກໍມາແຕ່ນາເນາະ ຄັນແມ່ນມາທັນກໍຊິໄປນຳເພິ່ນຢູ່ດອກ. ຈັກໄປທາງໃດ ໂຮງໝໍໂຕໃດ ລໍເບິ່ງ ຖາມເບິ່ງເພິ່ນກ່ອນ. ເພິ່ນໄປໂຮງໝໍຕິ ຈັກເປັນຫຍັງພີ່ນ້ອງເນາະ. ຈັກໂຮງໝໍຊະໂນ ຈັກຢູ່ໃສ ຈັກຢູ່ເຂດ ຈັກຢູ່ໃສ ຈັກບໍ່ຮູ້ ແຕ່ວ່າໂຮງໝໍ. ເຈົ້າໄປເຕີມນ້ຳອີກບໍ່ຈັກ. ຢ້ານຢູ່ເນາະ ມັນແດດເນາະ. ແມ່ນ ອາກາດມັນປ່ຽນຕະຫຼອດ. ປ່ຽນ ແຕ່ຂະໜາດນັ້ນກໍຍັງບໍ່ແຫ້ງ. ເອົາ ພີ່ນ້ອງເນາະ ພາບຂຶ້ນມາອີກບັດນີ້ຄັບຜົມ. ປາໂທ້ ພີ່ນ້ອງ ທາງເຮືອນນ້ອງດາວເພິ່ນ ພີ່ນ້ອງເນາະ. ສາມພຸດຂອງເຮົາຊິໄປເຮັດວຽກເຮືອນນ້ອງດາວ ໄປເບິ່ງນຳກັນ ພີ່ນ້ອງເນາະ ວ່າເພິ່ນລັອກເຮືອນຄືບໍ່ໄດ້ລັອກນຳ ພີ່ນ້ອງເນາະ. ຄັນວ່າເພິ່ນບໍ່ໄດ້ລັອກກະຊິເຂົ້າໄປເຮັດວຽກ ສາມພຸດພຸ້ນເນາະ. ເອົາ ກ່ອນອື່ນເບິດກະທັກທາຍສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ພີ່ນ້ອງເນາະ ເບິດສູ່ໝ່ອງສູ່ບ່ອນ ວ່າຊິຢູ່ຝັ່ງລາວ ຝັ່ງໄທ ແລ້ວກໍຢູ່ທາງຕ່າງປະເທດ ພີ່ນ້ອງເອີຍ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບນ້ອງພັດໄຊ Channel ອີກຄືເກົ່າເນາະ. ມາໂທ້ ມາບັດນີ້ ເພິ່ນທາສີກຳແພງກໍຈົນແລ້ວເນາະ. ສະບາຍດີສາມພຸດ ໂດຍ ໂທ້ ງາມຄັກປານຫຍັງ ເນາະ. ເກັບ ເຮືອນຂ້ອຍຍັງບໍ່ຊ່ຳນີ້ ອັນນີ້ຍັງບໍ່ທັນໄດ້ເລີຍ ແຕ່ສະເພາະກຳແພງນີ້ກໍຍັງອັນ ໂອ້ ແມ່ນເກືອບເປັນແສນຜູ້ປະຈັກນີ້ເນາະ ຍັງບໍ່ທັນໄດ້ສຳເລັດ. ເດີ ເບິ່ງ ເພິ່ນລັອກເຮືອນບໍ່ ພີ່ນ້ອງ ເບິ່ງເດີ. ເດ້ ບໍ່ໄດ້ລັອກ ຍັງບໍ່ທັນໄດ້ລັອກ ເຂົ້າໄດ້ເສີຍເນາະ. ໄດ້ ບຸກເຮືອນນ້ອງດາວເລີຍພີ່ນ້ອງ ແຕ່ເຈົ້າຂອງເຮືອນຈັກຢູ່ບໍ່ຢູ່ ບຸກເລີຍ. ນີ້ໄດ້ບາດນີ້ ຄືບໍ່ມີດອກເນາະ. ຮະ ເຂົ້າໄດ້ບໍ່ເນາະ? ຈະຊິມາເຮັດຫຍັງຊະມື້ນີ້? ວ່າຊິທາສີ ທາສີ. ປະຕູຮົ້ວບໍ່ໄດ້ລັອກ ແຕ່ປະຕູເຮືອນ ບໍ່ໄດ້ລັອກ ບໍ່ເຫຼືອເນາະ. ວ່າສີຢູ່ໃສ? ສີຢູ່ໃນເດ້. ສີຢູ່ໃນບໍ່? ທາສີໃສນະ? ເດ້ນີ້ສີຢູ່ແມ່ນນະ ທາງສີນີ້. ລອງໄຂເບິ່ງດູ ເຈົ້າວ່າໄດ້ຢູ່ບໍ່ຈັກນະ. ດຶງເບິດ ຄັນວ່າເພິ່ນລັອກແລ້ວກໍຢ່າ ມັນຄືເງືອງໆວ່າເນາະ. ເຂົ້າໄດ້ຍັງໄງ? ຕ້ອຍລົງ ບໍ່ໄດ້ ບໍ່ໄດ້ບໍ່? ເງືອງຊື່ໆເນາະ ມັນເງືອງຊື່ໆເນາະ. ສົງໄສເພິ່ນບໍ່ໄດ້ລັອກທາງລຸ່ມ. ແມ່ນແບບນີ້. ໂອ້ ຄືບໍ່ລັອກທາງລຸ່ມເນາະ. ແມ່ນເພິ່ນຍັງບໍ່ໄດ້ເຈາະບໍ່ຈັກ. ມັນກໍເຂົ້າບໍ່ໄດ້ຄືເກົ່າແລ້ວເນາະ. ແມ່ນ ສີເພິ່ນຢູ່ໃນຕິ? ເພິ່ນຊິທາສີບໍ່? ແມ່ນ. ເຈົ້າຂອງເຮືອນເພິ່ນບໍ່ຢູ່ເນາະ. ເຂົ້າບໍ່ໄດ້ເນາະ. ແລ້ວຈ້ອຍ ວ່າເຂົ້າບໍ່ໄດ້ແລ້ວ. ໂດຍ ເພິ່ນບໍ່ຢູ່ ແລ້ວຈ້ອຍ ຍັງວ່າເນາະ. ເປີດໄວ້ຍັງວ່າເຂົ້າໄດ້ເນາະ. ເຂົ້າແບບນີ້ຈັກໜ້ອຍມັນບໍ່ຄັກໃນໃຈນີ້ແຫຼະ. ເອີ ເຂົ້າບໍ່ໄດ້ເລີຍຄັບ ຖ້າເຈົ້າຂອງເຮືອນເພິ່ນມາພຸ້ນແຫຼະເນາະ. ໂອ້ ເພິ່ນບໍ່ໃຊ້ແບບນີ້ ໃຊ້ໄວ້ກໍມັນເຈັບ ມັນກໍບໍ່ເດ້ງແລ້ວນີ້ເນາະ. ບໍ່ລັອກໄວ້ທາງນອກເນາະ ຄືລັອກລຸ່ມໄວ້ ມັນເງືອງຢູ່ປະຕູ ເພິ່ນລັອກແຕ່ທາງເທິງ ທາງເທິງນີ້ແຈນ. ອັນນີ້ກໍໄດ້ລະມັ້ງ ເຮັດໄດ້ບໍ່? ແນວລັອກນະບໍ່? ເຮັດຢູ່ດອກ ບໍ່ໄດ້ລັອກ. ເຂົ້າບໍ່ໄດ້ຊ້ຳ ມີແຕ່ທາສີໃຊ່ບໍ່? ສະວຽກຫຍັງ? ປູກກະໂລນີ້ ຫ້ອງນ້ຳເດ້. ເອີ ກັບປູກກະໂລຫ້ອງນ້ຳ. ຄິດວ່າຊິແລ້ວ ຄິດວ່າຊິແລ້ວສີມື້ ວ່າຊິແລ້ວຢູ່ຄັນໃດ. ຍັງຕົວໃດນະ ກຳແພງນະ? ຍັງພໍແຕ່ຫົວບົວ ກັບຂ້າງ. ຫົວບົວຕົວໃຫຍ່ນະ? ຕົວໃຫຍ່ຕົວນ້ອຍຍັງໝົດ ເພາະວ່າໄດ້ລືມອີກ. ມັນຍັງບໍ່ແລ້ວຄັກ. ຖ້າລຳອີກຕິ? ໄດ້ລຳ. ອໍ ມີຮຽບຂ້າງໃນ ທາງນອກກໍຍັງຢູ່ເດ້ ເດັກຕົວຂາວໆ ແມ່ນ. ໂອ້ຍ ທາສີຫຍັງ ອັນຫັກໆ ຮອງພື້ນບໍ່ ຕົວຂາວໆ? ອັນສີນັ້ນໃດ ຫຶ? ມັນແລ້ວແລ້ວ ຕົວຂາວໆ ຫັ້ນໃດ? ແມ່ນ. ສີຕັດບໍ່ຕົວນັ້ນ? ສີຕັດໄດ້. ທີແລກກໍສີຮອງພື້ນ ບັດນີ້ເອົາສີຂາວມາທັບອີກ ສີຂອງແທ້ເດ້. ອໍ ປູອີຂອງແທ້ແລ້ວເນາະ. ໂດຍ. ງາມຢູ່ເດ້ເນາະ. ເຫັນຢູ່ໄກຕິ. ເຂົາວ່າງາມຢູ່. ມັນກໍງາມສ່ຳແລ້ວເນາະ ຫົວ ຖືວ່າຢາກສຸດຍອດນະ ໄດ້ສ່ຳນີ້ກໍເນາະ. ນ້ອງດາວຜູ້ຊ່າງບັດທາສີແດງໃສ່ເຄາະອັນຢູ່ກາງຫັ້ນ. ຮະ? ສີແດງໃສ? ອັນນີ້ດອກບົວ ພູບົວໃຫຍ່ຫັ້ນ ແລ້ວບໍ່ເຂົ້າໃຈບໍ່ ທາມື້ນັ້ນ? ໂອ້ ໄດ້ລືມ ໄດ້ທັບອີກແລ້ວເນາະ. ຫຼົງບໍ່ຈັກ. ຫຼົງແລ້ວເພິ່ນຫຼົງ. ໂຕຫົວບົວໃຫຍ່ກໍເປັນສີຂາວເລີຍບໍ່? ອັນ ບໍ່ ຢູ່ກີ່ວມັນ. ຕັດເດ້. ໂອ້ ຄິດໜັກ. ຫົວອັນນີ້ ຫຼັກອັນນີ້ກໍທາເບິດຕິ? ບໍ່ໄດ້ທາໄດ້ແລ້ວ. ເອົ້າ ຢ້ານວ່າເຄີຍໄດ້ວ່າທາເບິດ ເຄີຍທາຕົວນັ້ນ. ອັນຜູ້ຊ່ວຍ ອັນຫຼິ້ນຊິທາລອງເບິ່ງອີກດອກ. ເຄີຍໄດ້ວ່າທາເບິດ. ມັນຄ່ຳແລ້ວເພິ່ນລ້າງອັນ ລ້າງໄດ້ຊຸກໃສ່ຫົວ. ແມ່ນ. ໄດ້ຊຸກໃສ່ຫົວ ເບິ່ງຄັກເນາະ. ບໍ່ໄດ້ເຮັດແລ້ວເນາະ ຄັນນ້ອງດາວເພິ່ນບໍ່ມາ. ເພິ່ນໄປໃສເດ້ເນາະ? ບໍ່ຮູ້ຄືກັນນະ. ເພິ່ນເຮັດຫຍັງກະຊ່າງພຸດຢູ່ພຸ້ນ? ຮະ? ເພິ່ນຂ້າງົວບໍ່? ຂ້າງົວ? ແມ່ນ. ໂອ້ ເວົ້າເປັນຕາຢາກເປັນແຈມນຳແທ້ນີ້. ຕູດນຳເດ້ເນາະ. ແມ່ນ. ເພິ່ນວ່າຂ້າງົວ ຂ້າງົວຈັກງົວເປັນແບບໃດ ເພິ່ນຂ້າແບບໃດບໍ່ຈັກ. ງົວຕາຍບໍ່ ຄືວ່າງົວຫຍັງເນາະ? ບໍ່ໄດ້ຕາຍແລ້ວ ເພິ່ນຂ້າ. ອ້າວ ບໍ່ຕາຍເພິ່ນກິນໄດ້ບໍ່? ເນາະ ອໍ ແລ້ວ ບໍ່ແມ່ນໄດ້ຈ້ະ ມັນບໍ່ແມ່ນທີ່ນີ້ມັນແລ່ນແລ້ວເປັນໄລ່ກິນເນາະ. ວ່າຕ້ອງຕາຍແລ້ວແມ່ນ ຂ້າເອົາແລ້ວ. ເອົາ ນີ້ແຫຼະພີ່ນ້ອງເອີຍເນາະ ນ້ອງດາວກໍບໍ່ຢູ່ ມາ ເພິ່ນວ່າຊິມາເຮັດວຽກຫັ້ນເນາະ. ຟັງເບິ່ງຕອນທ່ຽງຕອນແລງພຸ້ນແຫຼະ ຄັນເພິ່ນຊິມາ ເພິ່ນບໍ່ມາ. ໄປໂຮງໝໍ ໂຮງໝໍ. ແມ່ນ ນ້ອງໆເພິ່ນວ່າເພິ່ນໄປໂຮງໝໍ. ອໍ ເພິ່ນບໍ່ສະບາຍອີກແຫຼະ. ບໍ່ສະບາຍ ຈັກໄປນຳຜູ້ໃດບໍ່ຮູ້. ໄປຫາກະມາແຕ່ນາເນາະ ຄັນແມ່ນມາທັນກະຊິໄປນຳເພິ່ນຢູ່ດອກ. ຈັກໄປທາງໃດ ໂຮງໝໍຕົວໃດ ລໍເບິ່ງ ຖາມເບິ່ງເພິ່ນກ່ອນ. ມັນໄປໂຮງໝໍຕິ ຈັກເປັນຫຍັງພີ່ນ້ອງເນາະ. ຈັກໂຮງໝໍຊະໂນ ຈັກຢູ່ໃສ ຈັກຢູ່ເຂດ ຈັກຢູ່ໃສ ຈັກບໍ່ຮູ້ ແຕ່ວ່າໂຮງໝໍ. ເຈົ້າໄປເຕີມນ້ຳອີກບໍ່ຈັກ. ໂອ້ ຢ້ານຢູ່ເນາະ ມັນແດດເນາະ. ແມ່ນ ອາກາດມັນປ່ຽນຕະຫຼອດ. ປ່ຽນ ແຕ່ຂະໜາດນັ້ນກໍຍັງບໍ່ແຫ້ງເລີຍ. ຮ້ອນແຮງກະດອກກະເດຍ ບັດນີ້ກໍເນາະ ຢູ່ກໍບໍ່ໄດ້. ແລ້ວກໍຍັງວ່າ ຄັນໜາວຄືໜາວ ຮ້ອນກໍຄືວ່າຮ້ອນເນາະ. ແມ່ນ ຮ້ອນກໍມຸດມັດ ໜາວກໍຢູ່ຍາກ ໄປຍາກ ຮ້ອນກໍໄປຍາກ ມາຍາກ. ອັນໃດກໍບໍ່ຖືກເນາະ. ແມ່ນ ຍາມຝົນກໍໄປຍາກອີກ ຍາມຝົນກໍແຮງຍາກ ຍາມຝົນນີ້ ຍາມໃດກໍບໍ່ດີ ເນາະ ຍາມໃດກໍບໍ່ດີແລ້ວ. ມີແຕ່ຍອງເນາະ. ແມ່ນ ອັນນີ້ກໍຍັງຊິເກາະອີກ ເກາະອອກໄປອີກເລີຍເນາະ ໂຕນີ້. ແມ່ນ. ນີ້ເກາະອອກໄປອີກພີ່ນ້ອງເອີຍ. ຄິດວ່າຊິເລັ່ງໃຫ້ມັນແລ້ວໝົດ. ສີນະ ແຕ່ບໍ່ແລ້ວຊ້ຳ. ຖືວ່າອັນວ່າແລ້ວເລີຍມື້ນີ້. ປະກັນເລີຍ ຄິດໃນໃຈຫັ້ນນະ. ໂດຍ ໃຈອອກແນວນີ້ແລ້ວເບິດແລ້ວບໍ່ ແນວ? ແລ້ວໝົດແລ້ວ. ອໍ ຍັງແຕ່ທາສີກັບສີເຂົ້າປູອັນຫ້ອງນ້ຳເພິ່ນ. ແລ້ວກໍຖືວ່າແລ້ວເລີຍບໍ່ບັດນີ້? ແລ້ວ. ແລ້ວກໍເກາະໂຕນີ້ອອກໄປ. ໂຕນີ້ກໍຍັງບໍ່ຮູ້. ແຕ່ວ່າວຽກທີ່ມັນຍັງຄ້າງຄານີ້ຄືອັນທາສີກັບຫ້ອງນ້ຳນີ້. ແມ່ນ. ຫັນຢູ່ຊາວ ເພິ່ນຍັງບໍ່ທັນໄດ້ສັ່ງຫັ້ນນະ. ຖ້າເພິ່ນສັ່ງລະເຮັດໃຫ້ເພິ່ນ. ໂດຍ ເທົ່າໃດເດືອນໄດ້ຢູ່ເຮືອນນ້ອງດາວນີ້ກະເນາະ. ໂອ້ ເນາະ ແຕ່ເຮືອນນ້ອງໆພ້ອມກັນເນາະ. ໂອ້ ມາກັບເຮືອນເຂົານ້ອງຫຼ້າໄປຊັ້ນພຸ້ນ. ແມ່ນລະ ສອງຄົນກັບຜູ້ຊ່ວຍເພິ່ນເນາະ. ແມ່ນ ມື້ທີນີ້ກໍ ອັນລໍ້ວັດຢາງແບນມັນ ໂອ້ຍ ຊຸກຟືດແທ້ ເມື່ອຍໃຜເວົ້າເນາະ. ລຳບາກເນາະ ເຮັດ ສູ້ເຮັດຈັ່ງໃດ ໃຜກໍບໍ່ມີງານເຮັດ. ແມ່ນແລ້ວ ຢູ່ເອົາຫີນຍາມເນາະ ມັນໜັກຕິ ຢາກມາແປລົງແຫຼະ ຢາກມາຍູ້ແຫຼະ. ແມ່ນ ເພື່ອຈະໄດ້ບໍ່ໄດ້ງ່າຍ ນີ້ແຫຼະເລັ່ງທາສີເພິ່ນ. ຂ້ອຍແຮ່ງຢາກໃຫ້ແລ້ວແຫຼະ ບໍ່ແລ້ວ ມາບໍ່ເຫັນເພິ່ນ ໄປເດ້. ຄັນວ່ານັ້ນ ປະກະແຈເຮືອນໄວ້ນຳຊ່າງແກ້ວ ຊ່າງກະຍອງໄຄເນາະ. ແມ່ນ ຄືວ່າເອົາໄປແວ່ໃຫ້ເຈົ້າຕິ. ໂທຫາເພິ່ນກໍບໍ່ໄດ້ບໍ່? ບໍ່ມີໂທລະສັບບໍ່? ຂ້ອຍບໍ່ມີໂທລະສັບ. ຢ່າມາ ບໍ່ເປັນຫຍັງ ຖ້າເພິ່ນມາພຸ້ນແຫຼະ ບໍ່ແລ້ວມື້ນີ້ກໍມື້ໜ້າ. ເອີ ແນວນັ້ນແຫຼະ ແຕ່ກໍຢາກໃຫ້ມັນແລ້ວ ເທິນມາ. ເພິ່ນບໍ່ຢູ່ກໍຢ່າແລ້ວນະ ໄປຊວນຜູ້ຊ່ວຍເພິ່ນຫາພຸ້ນແຫຼະ ຄືນຫາເອົາຟືນພຸ້ນລະ. ຫາຟືນມາໃຫ້ເພິ່ນລະ ໃກ້ໄດ້ນີ້ ບຸນນີ້ ໃກ້ແລ້ວບໍ່? ເອີ ໃກ້ແລ້ວ ຄືນນີ້ກໍມາຊຸມແລ້ວຄືນນີ້. ຫຼາຍຄົນເຕີບໄດ້ ຜູ້ໃຫຍ່ເພິ່ນໃນບ້ານ. ອໍ ບຸນແຈກແມ່ນ້ອງມາຍນະ. ແມ່ນ. ເຮົາຍັງບໍ່ຮູ້ເພິ່ນໄດ້ວ່າມື້ໃດນີ້. ອັນເດືອນ 5 ເອົາໃໝ່ຄ່ຳ 1. ເວົ້າເປັນມື້ໂລດ ເຮົາບໍ່ຮູ້ໂຕນະ ວັນທີຫຍັງ? ວັນເສົານີ້ມາ ວັນທີຫຍັງມື້ນີ້? ວັນເສົາບໍ່? ເສົາມື້ອື່ນ ມື້ຮືນີ້. ແມ່ນ. ເອີ ມື້ນີ້ວັນພະຫັດ ສຸກ ເສົາ ຍັງສອງມື້. ແມ່ນ. ເພິ່ນວ່າມື້ວັນເສົາຕິ? ແມ່ນ. ອໍ ນ້ອງບຸນໄຊບໍ່ໄດ້ມາຫຼາຍມື້ແລ້ວ ບໍ່ຮູ້ພີ່ຊ່າງພີ່ນ້ອງເນາະ. ຄັນວ່າບໍ່ໄດ້ເຮັດກໍຊິໄປຫາຟືນແຫຼະ ແກ່ມາໃຫ້ເພິ່ນແຫຼະ. ເອົາມາເຮັດຫຍັງຟືນນີ້? ເອົາມາດັງໄຟແລ້ວກໍຕົ້ມເຂົ້າຕົ້ມ ຕົ້ມຫຍັງແຫຼະ ເຮັດຢູ່ກິນນີ້ແຫຼະ. ໂອ້ ຫາຟືນມາເຮັດກິນ. ແມ່ນ. ໂອ້ ທີ່ໃນບ້ານເຮົາແບບນີ້ເດ້ ປຸກຕູບມືຫຍັງ ຫໍ່ເຂົ້າຕົ້ມ ຫໍ່ເຂົ້າຕົ້ມແລ້ວກໍດັງໄຟແລ້ວຕົ້ມແລ້ວ ສຸມກັນຕິ. ແມ່ນ. ຢູ່ຕົວເມືອງຄືກັນບໍ່? ບໍ່ຄືເດ້ເນາະ. ຈັ່ງວ່າ ມັນກໍແລ້ວແຕ່ບ້ານ ແລ້ວແຕ່ບ້ານແຕ່ເມືອງເພິ່ນຫັ້ນແຫຼະ. ອັນນີ້ ແມ່ນ ຄືຫໍ່ເຂົ້າຕົ້ມມື້ນີ້ເນາະ ເອົາຜູ້ເຖົ້າຜູ້ຫຍັງມາກໍຫໍ່ເຂົ້າຕົ້ມ ດັງໄຟພ້ອມແລ້ວຕົ້ມເຂົ້າແລ້ວບາດ. ມື້ດຽວບໍ່ເພິ່ນເຮັດບຸນແຈກນະ? ບໍ່ໄດ້ມື້ດຽວໃດ ມັນຫຼາຍມື້ໃດ. ຈັກມື້? ບໍ່ແລ້ວໝົດກໍທົ່ວສີ່ຫ້າມື້ພຸ້ນແຫຼະ. ອ້າວ ທີແລກກໍລືມ ທີແລກກໍຫໍ່ເຂົ້າຕົ້ມເນາະ. ໂດຍ. ມື້ທີສອງກໍມື້ໂຮມໄດ້ບັດນີ້. ມື້ໂຮມ. ແມ່ນ. ມື້ທີສາມເດ້ບາດນີ້ ຕັ້ງວົງບຸນແລ້ວບາດນີ້. ມື້ທີສາມກໍເລີກ ເລີກແລ້ວກໍໃສ່ບາດໄດ້ແຫຼະ ມື້ທີສີ່. ສອງມື້ສາມມື້ພຸ້ນແຫຼະ ໃຫ້ເປັນວິດພຸ້ນແຫຼະ. ອໍ ນັ້ນແຫຼະ. ນະ ແມ່ນບໍ່ ສຽງລົດເພິ່ນບໍ່ຈັກ? ແມ່ນ. ສຽງລົດເພິ່ນຊິກວ່ານີ້ເນາະ. ອ້າຍ ໂອ້ຍ ຮ້ອນແທ້ບາດນີ້ເນາະ. ແນວໃດບາດນີ້ ອອກໄປພຸ້ນບໍ່ເຈົ້າກັບບາດນີ້ເນາະ? ເອີ ອອກໄປພຸ້ນແລ້ວ. ບໍ່ໄດ້ແລ້ວເດ້ ເຮັດບໍ່ໄດ້ແລ້ວເນາະ. ໄດ້ໄປຊວນເພິ່ນກັບຄືນຫາຟືນຫາຫຍັງມາແລ້ວມື້ອື່ນ. ແກ່ຟືນແກ່ຫຍັງມາໃຫ້ເພິ່ນ. ໂດຍ. ແລ້ວກໍເຮົາກໍຕ້ອງມື້ຫຍັງກະ ຂ້ອຍຢາກແລ້ວພຸ້ນແຫຼະ ບາດນີ້ຕຳເບິ່ງເນາະ. ແລ້ວເຮົາເຮັດຫຍັງພຸ້ນແຫຼະຕຳເບິ່ງ. ພີ່ນ້ອງເອີຍເນາະ ຖືວ່າເຮືອນນ້ອງດາວກໍເພິ່ນບໍ່ຢູ່ຫຍັງເນາະ ບໍ່ໄດ້ເຮັດວຽກດອກເພິ່ນວ່າ ບາງທີຄັນວ່າເພິ່ນມາກໍໄດ້ເຮັດເນາະ. ທາງເບິ່ງພີ່ນ້ອງ ເພິ່ນວ່າເພິ່ນ ນ້ອງດາວໄປໂຮງໝໍ ໂຮງໝໍວ່າ ເບິ່ງເນາະ ເບິ່ງໂຮງໝໍເຮືອນເພິ່ນ. ຢູ່ທາງຫຼັງນີ້ຊິເຢັນແດ່ເນາະ. ນ້ອງດາວໄປໂຮງໝໍ ກໍຍັງບໍ່ຮູ້. ນັ້ນນ້ອງ ດາວເພິ່ນມາ ມື້ນີ້ກໍຄືຊິໄດ້ເຮັດວຽກ ຄັນຖ້າບໍ່ໄດ້ມາກໍບໍ່ໄດ້ເຮັດເນາະ ພີ່ນ້ອງເນາະ. ໄປ ໄປ ຍ່າງອອກໄປພຸ້ນແຫຼະພີ່ນ້ອງເອີຍ ເຮືອນນ້ອງຈ້ອຍເພິ່ນກ່ອນ ອັນນີ້ພີ່ນ້ອງເນາະ. ໃຫ້ຂ້ອຍອອກເອົາໄດ້ບາດນີ້. ງາມແລ້ວ ອັນນີ້ພີ່ນ້ອງເນາະ. ຍັງເກັບສີເລັກນ້ອຍພຸ້ນເນາະ ພີ່ນ້ອງເອີຍ. ເພິ່ນວ່າຊິມາເກັບສີໃຫ້ມັນແລ້ວມື້ນີ້ ກໍນ້ອງດາວເພິ່ນບໍ່ຢູ່ພີ່ນ້ອງເນາະ ເລີຍບໍ່ແລ້ວຊ້ຳ. ດຽວພາໄປເບິ່ງເຮືອນນ້ອງຖ້ວຍທອງກ່ອນພີ່ນ້ອງເນາະ. ຈັ່ງໃດເດ້ ຖ້ວຍທອງຍັງບໍ່ໄດ້ເຂົ້າໄປສ່ຳໃດພີ່ນ້ອງເນາະ. ດຽວເຂົ້າໄປເບິ່ງກ່ອນ. ນ້ອງໆເພິ່ນກໍເຮັດວຽກຢູ່ເຮືອນນ້ອງໄຊຫຼ້າພີ່ນ້ອງເນາະ. ເຮືອນນ້ອງຖ້ວຍທອງເບິດ ກ່ອນເນາະ. ໂທ້ ພີ່ນ້ອງເນາະ. ມາບັດນີ້ຈົນແລ້ວຮຽບຮ້ອຍພີ່ນ້ອງເນາະ. ຖືວ່າກໍ່ອັນນີ້ສຳເລັດສຳລັບເຮືອນນ້ອງຖ້ວຍທອງພີ່ນ້ອງເນາະ. ນີ້ ສຳເລັດເສັດສິ້ນເປັນທີ່ຮຽບຮ້ອຍ. ຄັກແລ້ວພີ່ນ້ອງເນາະ. ນີ້ ປະຕູຫ້ອງນອນກະເຮັດຢູ່ທາງໃນເນາະ ຖ້ວຍທອງເນາະ. ເພິ່ນບໍ່ໄດ້ຕັ້ງເຊິ່ງກັນເດ້ພີ່ນ້ອງເນາະ ເພິ່ນຕັ້ງສະຫຼັບກັນໜ້ອຍໜຶ່ງພີ່ນ້ອງເອີຍ. ຕົງນີ້ຈັກຊິເປັນຫ້ອງໃຜພີ່ນ້ອງເນາະ. ເຮືອນນ້ອງຖ້ວຍທອງນີ້ມານັ່ງຢູ່ແຖວນີ້ນີ້ ລົມເຢັນຈ່ອຍໆ ເນາະ. ເພື່ອຊິມາຮອດຈຸດນີ້ກໍບໍ່ໄດ້ແມ່ນງ່າຍພີ່ນ້ອງເນາະ ເພື່ອຊິກໍ່ຫຍັງແລ້ວນີ້ກະ ທຸກສິ່ງທຸກຢ່າງຕ້ອງໃຊ້ເວລາໃຊ້ເງິນເນາະ. ການບໍ່ມີເງິນນີ້ກໍບໍ່ແລ້ວພີ່ນ້ອງເອີຍ ບໍ່ມີຫຍັງສຳເລັດ. ນີ້ເນາະ ດ້ານຫຼັງທາງນີ້ກັນ. ບລັອກກະເຫຼືອໜ້ອຍໜຶ່ງເນາະ ເຫຼືອໜ້ອຍໜຶ່ງບລັອກ. ພີ່ນ້ອງເນາະ ຖືວ່າຄືຊິປະມານນີ້ແຫຼະພີ່ນ້ອງ. ຄລິບນີ້ກະເອົາໄປເບິ່ງທາງເຮືອນນ້ອງດາວ ແຕ່ວ່ານ້ອງດາວເພິ່ນບໍ່ຢູ່ພີ່ນ້ອງເນາະ. ເພິ່ນວ່າເພິ່ນໄປສັກຢົງສັກຢາວ່າ ນ້ອງຖ້ວຍທອງວ່າເນາະ. ກະບໍ່ຮູ້ວ່າເພິ່ນໄປສັກຢາແທ້ບໍ່ ເພິ່ນໄປໂຮງໝໍໃດກະຍັງບໍ່ຮູ້ຄືກັນເນາະ. ພໍນ້ອງມາໄຊເຂົ້າມາກະບໍ່ເຫັນນ້ອງເພິ່ນແລ້ວພີ່ນ້ອງເອີຍ. ໂອເຄເດີພີ່ນ້ອງເດີ ສຳລັບຄລິບນີ້ກະຜິດພາດປະການໃດກະຕ້ອງຂໍໂທດຂໍອະໄພຫຼາຍພີ່ນ້ອງເອີຍເນາະ. ພົບພໍ້ກັນຄລິບຕໍ່ໄປພີ່ນ້ອງເນາະ. ສຸດທ້າຍນີ້ ຂອບບຸນຂອບຄຸນ FC ທຸກຄົນທີ່ເຂົ້າມາຮັບຊົມຄລິບນ້ອງບັດໄຊແຕ່ຕົ້ນຈົນຈົບ. ເອົາ ພໍ່ແມ່ພີ່ນ້ອງເປັນກຳລັງໃຈ ກົດໄລກົດແຊໃຫ້ເດີພີ່ນ້ອງ ຄົນລະໜຶ່ງໄລໜຶ່ງແຊເນາະ. ສຸດທ້າຍນີ້ຂໍກ່າວຄຳວ່າສະບາຍດີ ສະບາຍດີ ຮັກແພງເບິດສູ່ຜູ້ສູ່ຄົນພີ່ນ້ອງ FC.